ລາຄາຄຳແມ່ນບໍ່ ຕົກມາແຮງ ເຮົາຄວນຈະຊື້ເພີ່ມບໍ່ ຫຼືວ່າຄວນຈະເບິ່ງໄປກ່ອນ? ໂດຍ ສິ່ງທີ່ເຮັດໃຫ້ເຮົາຊະນະກັບຕະຫຼາດນີ້ຄື ເຮົາຢ້ານແຕ່ເຮົາຕົກລົດ ເຮົາຢ້ານແຕ່ເຮົາບໍ່ໄດ້ຊື້ ບໍ່ໄດ້ນຳກະແສ ບໍ່ໄດ້ນຳເທຣນ ເຮົາຈະໄດ້ຊື້ຂອງແພງ ຄຳມັນລົງແລ້ວເຮົາໄປຂາຍຕອນມັນລົງ ໄປຊື້ຕອນມັນແພງ ໄປຂາຍຕອນມັນຖືກ. ສິ່ງທີ່ເຮົາຊິຕັດອາລົມໄດ້ກໍຍ້ອນວ່າເຮົາກັບໄປຂໍ້ເມື່ອກີ້ທີ່ອ້າຍບອກວ່າ ໂດຍ ເຮັດຕາມແຜນ ເຮັດຕາມແຜນ ເຮັດໃຫ້ເຮົາທັງຕັດຄວາມຢ້ານ ໂດຍ ຕັດຄວາມໂລບ ແມ່ນ ເຮົາບໍ່ມີສອງຢ່າງນີ້ນະ ການລົງທຶນເຮົາປະສົບຜົນສຳເລັດໄກເຄິ່ງລະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການຖາມຄຳຕອບຄຳ EP ທີ 6 ນີ້ ເຊິ່ງວ່າມື້ນີ້ເນາະ ນຸ່ນເອງກໍຢູ່ກັບແຂກຮັບເຊີນສຸດພິເສດທີ່ຫຼາຍຄົນຄຸ້ນເຄີຍ ນັ້ນກໍຄືອ້າຍອາເລັກ ຜູ້ອຳນວຍການໃຫຍ່ບໍລິສັດ Easy Gold. ສະບາຍດີ ສະບາຍດີ. ອ້າຍອາເລັກ ມື້ນີ້ເນາະ ນຸ່ນມີຄຳຖາມຫຼາຍໆຢ່າງທີ່ວ່າຢາກຈະຖາມ ແລ້ວກະໂອ້ລົມນຳອ້າຍອາເລັກເລີຍ ກໍຄືໃນຊ່ວງໄລຍະທີ່ຜ່ານມາ ທີ່ວ່ານຸ່ນໄດ້ສັງເກດ ຫຼາຍໆຄົນຕັ້ງຄຳຖາມເລີຍ ກໍຄືເຮົາຈະເຫັນວ່າລາຄາທອງຄຳ ຫຼືວ່າລາຄາຄຳເນາະ ມີການຂຶ້ນລົງຄ່ອນຂ້າງທີ່ຈະແຮງ ເຈົ້າ ແລະ ນຸ່ນຢາກຈະຮູ້ຫຼັກໆ ກໍຄືໃນຄວາມເປັນຈິງແລ້ວ ລາຄາຄຳນີ້ມີການຜັນຜວນນີ້ແມ່ນສິ່ງໃດແດ່ທີ່ເປັນຜົນກະທົບເຮັດໃຫ້ລາຄາຄຳນັ້ນຜັນຜວນ? ທີ່ຈິງລາຄາຄຳ ນະ ປັດຈຸບັນນີ້ ຫຼືວ່າໃນໂລກເຮົາ ເຮົາເອີ້ນວ່າລາຄາ Gold Spot Price ນີ້ ເຊິ່ງເປັນລາຄາອ້າງອີງຈາກສະມາຄົມຄຳໂລກເນາະ ເພິ່ນຈະມີການປະກາດຄຳລາຄາທຸກມື້. ລາຄາຄຳເຮົາຈະມີລາຄາ Fixed Rate ເຊິ່ງປະກາດ 10 ໂມງເຊົ້າຢູ່ຕະຫຼາດລອນດອນ ແລ້ວກະສອງຄັ້ງຕໍ່ມື້ເນາະ ເປັນ 10 ໂມງ ແລ້ວກະບ່າຍ 3 ໂມງ. ລາຄາອັນທີສອງ ເຮົາເອີ້ນວ່າລາຄາ COMEX ເນາະ ເປັນການປະກາດ Real Time ປະກາດລາຄາຂຶ້ນອອກມາຢູ່ຕະຫຼອດເວລາ. ລາຄາທີ່ເຮົາເຫັນຈະອ້າງອີງຈາກສອງລາຄານີ້, ສ່ວນຫຼາຍເຮົາຈະປະກາດຕາມລາຄາ Real Time. ນອກຈາກນັ້ນ ເວລາທີ່ເຮົາປະກາດລາຄາຂຶ້ນມາແລ້ວນີ້ ເຮົາຍັງຈະເຫັນໄດ້ວ່າມັນຈະມີເລື່ອງຂອງຂ່າວສົງຄາມ, ຂ່າວເສດຖະກິດ, ການກະທົບຂອງເງິນເຟີ້, ອັດຕາດອກເບ້ຍ ໃນດອກເບ້ຍນີ້ກໍແມ່ນດອກເບ້ຍເງິນສະຫະລັດອາເມລິກາ ເພາະວ່າລາຄາຄຳໂລກເຮົານີ້ອ້າງອີງເປັນເງິນ US ເນາະ ຫຼືວ່າເງິນໂດລາ ມີຜົນກະທົບກັບລາຄາຄຳ. ຄືນະປັດຈຸບັນນີ້ ຄຳນີ້ຖືວ່າຍັງບໍ່ແພງ. ຍ້ອນຫຍັງຍັງບໍ່ແພງ? ຍ້ອນວ່າອັດຕາດອກເບ້ຍຂອງທະນາຄານກາງອາເມລິກາສູງແຮງ ແຕ່ວ່າເພິ່ນມີໂອກາດທີ່ຈະຫຼຸດດອກເບ້ຍລົງ. ຍາມໃດທີ່ເພິ່ນຫຼຸດອັດຕາດອກເບ້ຍລົງນີ້ ໂອກາດຄຳທີ່ຈະສູງກວ່ານີ້ກໍຍັງມີອີກ. ສະແດງວ່າຖ້າວ່າຜູ້ໃດທີ່ຈະເລີ່ມສະສົມ ເລີ່ມລົງທຶນໃນຄຳ ກໍຕ້ອງຕິດຕາມຂໍ້ມູນຂ່າວສານເຫຼົ່ານີ້ໃຫ້ໃກ້ຊິດ. ແລ້ວຄືສົມມຸດວ່າ ຖ້າສົມມຸດເຮົາຫາກໍເປັນນັກລົງທຶນລາຍໃໝ່ ອ້າຍອາເລັກ ແລ້ວເຮົາຕ້ອງການທີ່ຈະຕິດຕາມຂ່າວສານເລື່ອງຄຳ ເຮົາຄວນຈະເລີ່ມຕົ້ນແນວໃດ ຫຼືວ່າມີຊ່ອງທາງໃດບໍ່ທີ່ວ່າເຮັດໃຫ້ເຮົາໄປຕິດຕາມຂ່າວສານໄດ້ ເພື່ອທີ່ເຮົາຈະໄດ້ຮູ້ການເຄື່ອນໄຫວຂອງລາຄາຄຳ? ຖ້າວ່າສະເພາະແຕ່ລາຄາຄຳນີ້ນະ ນ້ອງກໍສາມາດຕິດຕາມຂ່າວສານໄດ້ ບໍ່ວ່າຈະເປັນGold Council ເນາະ ທີ່ວ່າຜູ້ທີ່ວ່າເປັນຜູ້ຄະນະກຳມະການຄຳໂລກນີ້ ບໍ່ວ່າຈະແມ່ນຂ່າວທີ່ເຊື່ອຖືໄດ້ ເຊັ່ນວ່າ Bloomberg ເນາະ, Reuters ເນາະ, Kitco ເນາະ ຫຼື CNN ບັນດາຂ່າວ ບັນດາສຳນັກຂ່າວເຫຼົ່ານີ້ເປັນສຳນັກຂ່າວຊັ້ນນຳທີ່ເຂົາເຈົ້າຈະມາເວົ້າເລື່ອງເສດຖະກິດ, ການວິເຄາະ ອີ່ຫຍັງຕ່າງໆ. ນອກຈາກນັ້ນ ເຮົາຍັງສາມາດຕິດຕາມຂ່າວທີ່ມີຜົນກະທົບຕໍ່ລາຄາທອງຄຳ ເຊັ່ນວ່າ Forex Factory ໂດຍ ກໍຈະເປັນກຸ່ມທີ່ເຂົາເຈົ້າເອົາການວິເຄາະແນວໂນ້ມຕະຫຼາດຄຳແລ້ວ ແລ້ວກໍວິເຄາະໄປຮອດວ່າ ມີຫຍັງແດ່ທີ່ມີປັດໄຈທີ່ຜົນກະທົບຕໍ່ອັດຕາດອກເບ້ຍ ແລ້ວກະເງິນໂດລາ. ເຮົາຈະເຫັນໄດ້ວ່າຄຳນີ້ທຽບຄູ່ກັບເງິນໂດລາຕະຫຼອດ. ອັນໃດທີ່ມີຜົນກະທົບກັບເງິນໂດລາ ຈະມີຜົນກະທົບຕໍ່ຄຳ. ແມ່ນ. ສະນັ້ນ ເລື່ອງນີ້ມັນປາສະຈາກບໍ່ໄດ້. ສະນັ້ນການຕິດຕາມຂໍ້ມູນຂ່າວສານເປັນເລື່ອງທີ່ຈຳເປັນແຮງສຳລັບນັ້ນ ແລະ ອັນນັ້ນກໍເປັນແຫຼ່ງຂໍ້ມູນທີ່ໜ້າເຊື່ອຖືໄດ້ ແລະ ເຮົາສາມາດໄປ follow ແລະ ຕິດຕາມເຂົາໄດ້. ແລ້ວກໍເພຈເຮົາກໍອັນໜຶ່ງເດ້ ທີ່ເຮົາໃຫ້ຂໍ້ມູນຕະຫຼອດເວລາ. ເຮົາກຳລັງຈະເວົ້າວ່າ Easy Gold ເຮົາກໍຄືກັນ ຜ່ານທາງແອັບພລິເຄຊັນນຳ ແບບຂ່າວສານແບບ real time ເລີຍ ເລື່ອງລາຄາເລື່ອງຫຍັງເນາະ. ແລ້ວອີກອັນໜຶ່ງ ປະເດັນທີ່ວ່ານຸ່ນສັງເກດເນາະ ອາເລັກ ກໍຄືບາງຄັ້ງລາຄາທອງຄຳ ຫຼືວ່າລາຄາຄຳຢູ່ຕ່າງປະເທດຂຶ້ນ ແຕ່ເປັນຫຍັງຢູ່ລາວຄືບໍ່ຂຶ້ນຕາມ? ເພາະວ່າເວລາທີ່ລາຄາຄຳຢູ່ຕ່າງປະເທດຂຶ້ນ ກໍເນື່ອງຈາກວ່າເງິນໂດລາມີການອ່ອນໂຕລົງເນາະ ຫຼາຍໆຄັ້ງ ແລ້ວເຮັດໃຫ້ລາຄາຄຳ spot price ນີ້ມີການເໜັງຕີງ. ເມື່ອເງິນໂດລາມີອ່ອນໂຕລົງ ເງິນກີບກໍຈະແຂງໂຕຂຶ້ນ. ໂອ້ ສ່ວນຫຼາຍລະ ມັນສວນກັນເດ້ເນາະ. ໂດຍ ຫຼືວ່າປີ້ນກັນ ຖ້າສົມມຸດວ່າຄຳຢູ່ຕ່າງປະເທດຂຶ້ນ ສ່ວນຫຼາຍເງິນເຮົາຈະອ່ອນລົງ ເຮັດໃຫ້ລາຄາມັນຄົງທີ່ ຫຼືວ່າຂຶ້ນເພີ່ມຂຶ້ນເລັກນ້ອຍ. ສະນັ້ນ ນອກຈາກເຮົາຈະຕິດຕາມລາຄາຕະຫຼາດໂລກແລ້ວ ເຮົາຕ້ອງໄດ້ມາເບິ່ງ ເລື່ອງຂອງອັດຕາແລກປ່ຽນ ໂດຍສະເພາະແມ່ນເງິນໂດລາກີບ. ຕອນນີ້ເຮົາຕິດຕາມງ່າຍໆເລີຍເນາະ ເຮົາອາດຈະມີຕະຫຼາດ LMX ນັ້ນ ຕະຫຼາດສາກົນ ທີ່ສາມາດຕິດຕາມເຮົາໄດ້. ເຮົາຈະເຫັນອັດຕາແລກປ່ຽນທີ່ເຮົາສະທ້ອນເຖິງລາຄາຄຳ ເຮົາກໍເອົາລາຄາຄຳຕະຫຼາດໂລກມາຄູນໃສ່ກັບອັດຕາແລກປ່ຽນ ອອກມາໃກ້ຄຽງກັນກັບຕະຫຼາດລາວສຸດໆ. ແລ້ວຄືໃນຊ່ວງນີ້ເນາະ ລາຄາຄຳແມ່ນບໍ່ ຕົກມາແຮງ ເຮົາຄວນຈະຊື້ເພີ່ມບໍ່ ຫຼືວ່າຄວນຈະເບິ່ງໄປກ່ອນ? ອັນນີ້ອ້າຍຄິດວ່າເຮົາຄວນຈະເບິ່ງຕາມແຜນ ເບິ່ງຕາມແຜນທີ່ເຮົາວາງໄວ້ຕັ້ງແຕ່ທຳອິດ. ໂດຍ ເພາະວ່າເວລາທີ່ອ້າຍໄດ້ແນະນຳອັນກ່ອນໜ້ານັ້ນ ຫຼືວ່າ EP ກ່ອນໜ້ານັ້ນວ່າ ແມ່ນ ເວລາທີ່ເຮົາທີ່ຈະລົງທຶນອີ່ຫຍັງກໍຕາມ ເຮົາຕ້ອງມີແຜນ. ສະນັ້ນເຮົາຕ້ອງມາເບິ່ງວ່າໃນແຜນຂອງເຮົາ ເຮົາໄດ້ຄາດການບໍ່ວ່າ ອັນເວລາຄຳຂຶ້ນເຮົາຊິເຮັດຈັ່ງໃດ ຄຳລົງເຮົາຊິເຮັດຈັ່ງໃດ. ສິ່ງທີ່ດີທີ່ສຸດຄືເຮົາເຮັດໄປຕາມແຜນທີ່ເຮົາວາງໄວ້ຕັ້ງແຕ່ທຳອິດ.